ຮັບຮອງບ້ານສຳພະນາເປັນບ້ານພັດທະນາດ້ານສີມືແຮງງານ ແລະ ສະຫວັດດີການສັງຄົມ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ປະກາດບ້ານສຳພະນາເປັນບ້ານພັດທະນາດ້ານສີມືແຮງງານ ແລະ ສະຫວັດດີການສັງຄົມເປັນທີ່ຮຽບຮ້ອຍແລ້ວໃນຂະນະນີ້. ພິທີທາງການໄດ້ຈັດຂຶ້ນໃນທ້າຍອາທິດຜ່ານມານີ້ ຢູ່ທີ່ບ້ານສຳພະນາ ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານນາງ ໄພທູນ ອ່າງມັດສາ ຮອງປະທານຄະນະກຳມະການອົງການປົກຄອງເມືອງສັງທອງ, ທ່ານ ບຸນມີ ອາສາ ຮັກສາການຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສັງທອງ, ມີບັນດາທ່ານຕາງໜ້າຈາກພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ບ້ານສຳພະນາມີພົນລະເມືອງທັງໝົດ 2,094 ຄົນ, ຍິງ 1,073 ຄົນ, ມີ 458 ຫຼັງຄາເຮືອນ, ມີ 501 ຄອບຄົວ, ມີ 32 ໜ່ວຍ. ອາຊີບຂອງປະຊາຊົນສ່ວນຫຼາຍແມ່ນຖືເອົາການປູກຝັງເປັນຕົ້ນຕໍ ແລະ ບໍລິການຄ້າຂາຍເປັນອາຊີບສຳຮອງ. ມີແຮງງານຕົ້ນຕໍ 18 ຫາ 60 ປີ, ມີ 1,437 ຄົນ, ຍິງ 736 ຄົນ, ແຮງງານສຳຮອງ 14 ຫາ 17 ປີ, ມີ 241 ຄົນ, ຍິງ 120 ຄົນ, ມີແຮງງານທີ່ມີວຽກເຮັດງານທຳ 1,160 ຄົນ, ຍິງ 577 ຄົນ. ໃນນັ້ນເຮັດວຽກຕ່າງແຂວງ 15 ຄົນ, ຍິງສາມຄົນ, ເຮັດວຽກຕ່າງປະເທດ 175 ຄົນ, ຍິງ 105 ຄົນ. ຈາກການປະເມີນຄອບຄົວພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ ໂດຍອີງຕາມສາມມາດຖານຄື ມາດຖານ 1 ສະມາຊິກຄອບຄົວທີ່ມີອາຍຸ 14 ຫາ 60 ປີ ໄດ້ຮັບຝຶກອົບຮົມຮຽນຮູ້ລະບຽບກົດໝາຍດ້ານແຮງງານ ແລະ ສະຫວັດດີການສັງຄົມ ກວມອັດຕາສ່ວນ 97 ສ່ວນຮ້ອຍ. ມາດຖານ 2 ກຳລັງແຮງງານພາຍໃນຄອບຄົວ 14 ຫາ 60 ປີ ຕ້ອງມີວຽກເຮັດງານທຳໃດໜຶ່ງທີ່ຖືກຕ້ອງຕາມລະບຽບກົດໝາຍ 96 ສ່ວນຮ້ອຍຂຶ້ນໄປ. ມາດຖານ 3 ສະມາຊິກພາຍໃນຄອບຄົວໄດ້ເປັນສະມາຊິກກອງທຶນຊ່ວຍເຫຼືອເຊິ່ງກັນແລະກັນໃດໜຶ່ງ, ຄອບຄົວມີຄວາມສາມັກຄີ ແລະ ມີຊີວິດການເປັນຢູ່ທີ່ດີ, ຕີລາຄາໄດ້ 97 ສ່ວນຮ້ອຍ. ແລະ ການປະເມີນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ ຕ້ອງໄປຕາມຫົກມາດຖານຂອງກະຊວງແຮງງານ ແລະ ສະຫວັດດີການສັງຄົມວາງອອກ. ດັ່ງນັ້ນ, ຈຶ່ງໄດ້ຕົກລົງປະກາດບ້ານສຳພະນາເປັນບ້ານພັດທະນາດ້ານສີມືແຮງງານ ແລະ ສະຫວັດດີການສັງຄົມຂອງເມືອງສັງທອງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.